ສະບາຍດີທຸກຄົນ, ມື້ນີ້ກໍມາຢູ່ກັບຊ່ອງພອນພາໄປເນາະ, ເຊິ່ງຊ່ອງເຮົາມື້ນີ້ຊິມານຳສະເໜີ ພາໄປເບິ່ງສວນຜັກ. ສວນຜັກກໍຄືສວນຜັກທີ່ເຮົາປູກໄວ້ສຳລັບກິນເອງເນາະ, ປູກແບບປອດສານພິດ ແບບອໍແກນິກເນາະ, ບໍ່ໄດ້ເນັ້ນໃສ່ປຸ໋ຍເຄມີ ຈະເນັ້ນໃສ່ຝຸ່ນທຳມະຊາດ. ເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ການສ້າງສັນຜົນງານໃນຕໍ່ໆໄປເນາະ. ເຊິ່ງໃນສວນຂອງເຮົານີ້ກໍມີຜັກຫຼາກຫຼາຍ ມີປະເພດພືດຜັກທີ່ເຮົາປູກໄວ້ຫຼາຍຊະນິດສົມຄວນ. ເຊິ່ງຕາມຄອນເຊັບຂອງສວນເຮົາກໍຄື ປູກທຸກຢ່າງທີ່ກິນ ແລະ ກິນທຸກຢ່າງທີ່ປູກ. ອັນນີ້ຄືຄອນເຊັບທີ່ເຮົາຕັ້ງໄວ້ເນາະ. ເຊິ່ງໃນນັ້ນກໍຊິມີໝາກເຜັດ ຫຼືວ່າໝາກພິກເນາະ, ໝາກເລັ່ນ ຄືໝາກເລັ່ນ ແລ້ວກໍມີປະເພດຜັກຕ່າງໆ ຜັກຫອມຊີ້ ຜັກຊີ້ ຜັກຫອມປ້ອມ ຜັກບົ່ວ ຫຼາກຫຼາຍຊະນິດເນາະ. ແລ້ວມີໝາກເຂືອ ແລ້ວກໍພ້ອມກັນນັ້ນກໍມີພືດອີກຫຼາຍໆຊະນິດ ເປັນປະເພດສີໄຄອີ່ຫຍັງຕ່າງໆ. ອັນນີ້ກໍແມ່ນຖົ່ວດິນເນາະ, ໝາກຖົ່ວດິນເຮົາກໍປູກ ເຮົາທົດລອງປູກເບິດ. ໝາກແຕງ ໝາກຖົ່ວເຮົາປູກເນາະ ເພາະວ່າ ແລ້ວກໍມີພືດອີກອັນໜຶ່ງທີ່ຢາກນຳສະເໜີນີ້ກໍຄື ໝາກອະງຸ່ນ ເພາະວ່າອະງຸ່ນນີ້ເປັນອະງຸ່ນພັນທີ່ເຮົານຳເຂົ້າມາຈາກອິດສະຣາເອວເນາະ, ເພາະວ່າຜູ້ປູກນີ້ເຄີຍໄປຝຶກງານ ເວົ້າງ່າຍໆຊະ ໄປເຮັດວຽກຢູ່ອິດສະຣາເອວ ກໍເລີຍໄປສຶກສາເບິ່ງງານເຂົາ ກໍເລີຍນຳເຂົ້າມາປູກ. ເຊິ່ງນີ້ກໍຄືຜັກບົ້ງເຮົາປູກແບບທຳມະຊາດນີ້ແຫຼະ ທີ່ເດັດເທົ່າໃດມັນແຮ່ງແຕກອອກຫຼາຍເທົ່ານັ້ນເນາະ. ຜັກບົ້ງຕົວນີ້ ເອົາມາຕໍ່ກັນຢູ່ທີ່ອະງຸ່ນເຮົາອີກ ຄືເຮົາຊິມາທົດລອງປູກວ່າມັນຊິສາມາດຈະເລີນເຕີບໂຕໄດ້ບໍ່ໃນສະພາບແວດລ້ອມແບບນີ້ນະ ແລະ ມັນເຫດຜົນອີ່ຫຍັງ ເຮົາກໍຊິມາສຶກສາເບິ່ງໄປ. ຖ້າວ່າປະສົບຜົນສຳເລັດ ເຮົາກໍຊິຕໍ່ຍອດໄປເຖິງການຂະຫຍາຍໄປເປັນຂັ້ນເຖິງທຸລະກິດເນາະ, ປູກເພື່ອຂາຍ. ແຕ່ນັ້ນຄືທົດລອງປູກ ຖ້າວ່າມີຜົນຕອບຮັບຈັ່ງໃດ ຈຶ່ງຊິມາຂະຫຍາຍຕໍ່ຍອດກັນໄປ. ແລະ ນອກຈາກອະງຸ່ນ ເຮົາກໍປູກໝາກສາລີ. ເອົາ ທ່ານຜູ້ຊົມທຸກໆຄົນມາຕິດຕາມເບິ່ງນຳກັນ. ກໍຄືນີ້ຄືຂັ້ນຕອນໃນການກະກຽມດິນເນາະ, ເພາະວ່າດິນຢູ່ໃນບ່ອນທີ່ເຮົາປູກນີ້ມີຄວາມເປັນກົດສູງ. ສະນັ້ນ ໃນເມື່ອມັນມີຄວາມເປັນກົດ ເຮົາກໍໃຊ້ປູນຂາວນີ້ຕັດໃຫ້ມັນລົດລົງ ໃຫ້ມັນຢູ່ລະຫວ່າງກາງ ລະຫວ່າງກົດກັບດ່າງ ໃນຄ່າທີ່ເໝາະສົມ. ເຊິ່ງຄືເຮົາຮູ້ແຫຼະ ການດິນທີ່ມັນສົ້ມນະ ຄືມັນເປັນກົດຫຼາຍ ມັນກະຊິເຮັດໃຫ້ພືດເຮົາບໍ່ຈະເລີນເຕີບໂຕ. ແຕ່ພິເສດອີກຢ່າງໜຶ່ງ ດິນໃນສະຖານທີ່ນີ້ກະເປັນດິນທີ່ມີຊ່ອງອາກາດສູງ ມັນບໍ່ອຸ້ມນ້ຳ ບໍ່ອຸ້ມຝຸ່ນ ເວົ້າງ່າຍໆຊະ. ອັນນີ້ຄືບ່ອນພັກນ້ຳສຳລັບການຫົດຜັກ ຫົດເຄື່ອງປູກຂອງເຮົາເນາະ. ກໍມີພືດຫຼາກຫຼາຍຊະນິດ. ຕໍ່ໄປນີ້ເຮົາກໍຊິມີແຜນຂະຫຍາຍໄປປູກເພີ່ມຜັກກາດ, ຜັກສະຫຼັດ, ຜັກຫອມປ້ອມ, ຜັກຊີ, ຜັກບົ່ວ ແລະກໍທຸກໆຜັກທີ່ເຮົາໃຊ້ໃນຄົວເຮືອນປະຈຳວັນ ເຮົາຈະປູກເນາະ ເພື່ອໃຫ້ສາມາດນຳມາກິນໄດ້ຢ່າງສະດວກສະບາຍ. ເວົ້າງ່າຍໆຊະ ເຮົາກິນຕົວໃດເຮົາກໍປູກອັນນັ້ນ ຫຼືວ່າເຮົາມັກພືດແບບໃດ ເຮົາຕ້ອງການພືດແບບໃດ ເຮົາກໍຊິປູກຕົວນັ້ນ. ອັນນີ້ປູກແບບພໍພຽງ ບໍ່ເນັ້ນປະລິມານຫຼາຍ ແຕ່ເນັ້ນໃຫ້ມີຈຳນວນຫຼາຍ. ຖ້າເຮົາເນັ້ນປະລິມານຫຼາຍ ມັນກະເປັນພືດເຊີງດຽວສ່ວນຫຼາຍເນາະ, ຄືປູກຜັກສະຫຼັດກະສະຫຼັດ ປູກຜັກບົ່ວກະຜັກບົ່ວໄປເລີຍ ມັນກະຈະເນັ້ນໄປທາງທຸລະກິດຕົວນັ້ນ. ສຳລັບມາຮອດນີ້ກະຢ່າລືມເນາະ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້.